ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການເກັບກູ້ລະເບີດແມັກ ໄດ້ລົງນາມໃນຂໍ້ຕົກລົງການສືບຕໍ່ດຳເນີນວຽກງານກວດກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ແຂວງຊຽງຂວາງ ດ້ວຍທຶນຊ່ວຍເຫຼືອຈຳນວນ 15 ລ້ານໂດລາສະຫະລັດ ຈາກສະຫະລັດອາເມລິກາ. ໃນວັນທີ 26 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ພາຍໃຕ້ການຊີ້ນຳຈາກກະຊວງການຕ່າງປະເທດ ແລະ ອົງການເກັບກູ້ລະເບີດແມັກ ຫຼື ອົງການແມັກ ໄດ້ລົງນາມໃນບົດບັນທຶກຄວາມເຂົ້າໃຈ MOU ເພື່ອສືບຕໍ່ສະໜັບສະໜູນວຽກງານການກວດກູ້ລະເບີດບໍ່ທັນແຕກເພື່ອມະນຸດສະທຳຢູ່ແຂວງຊຽງຂວາງ ຈາກລັດຖະບານແຫ່ງປະເທດສະຫະລັດອາເມລິກາ ຈຳນວນ 15 ລ້ານໂດລາສະຫະລັດ ເພື່ອດຳເນີນງານແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ແຂວງຊຽງຂວາງ. ຂໍ້ຕົກລົງສະບັບນີ້ຖືເປັນການເລີ່ມຕົ້ນໄລຍະໃໝ່ຂອງປະຕິບັດໂຄງການ, ເຊິ່ງຈະຈັດຕັ້ງປະຕິບັດໄປຈົນເຖິງເດືອນພະຈິກປີ 2027 ໂດຍສະໜັບສະໜູນວຽກງານການສຳຫຼວດທາງດ້ານວິຊາການ ເພື່ອກຳນົດພື້ນທີ່ທີ່ມີລະເບີດຕົກຄ້າງ, ວຽກງານກວດກູ້ລະເບີດທີ່ຕົກຄ້າງຈາກສົງຄາມ ແລະ ວຽກງານການໂຄສະນາສຶກສາຄວາມສ່ຽງໄພໃຫ້ກັບບັນດາຊຸມຊົນໃນທົ່ວແຂວງ. ໃນໄລຍະການຈັດຕັ້ງປະຕິບັດໂຄງການ, ອົງການແມັກຄາດວ່າຈະສຳຫຼວດທີ່ດິນໃຫ້ໄດ້ຫຼາຍກວ່າ 19 ລ້ານຕາແມັດ ແລະ ກວດກູ້ຕາມພື້ນທີ່ບຸລິມະສິດທີ່ຢັ້ງຢືນວ່າມີລະເບີດຕົກຄ້າງໃຫ້ໄດ້ຫຼາຍກວ່າ 20 ລ້ານຕາແມັດ. ນອກຈາກນີ້, ໂຄງການຍັງຈະຮັບປະກັນການຕອບສະໜອງຢ່າງທັນການຕໍ່ການລາຍງານການພົບເຫັນລະເບີດບໍ່ທັນແຕກຈາກຊຸມຊົນ ແລະ ການໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກໃຫ້ກັບປະຊາຊົນທີ່ອາໄສຢູ່ໃນພື້ນທີ່ທີ່ໄດ້ຮັບຜົນກະທົບ. ທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວວ່າ, ສຳລັບຂໍ້ຕົກລົງສະບັບນີ້, ອົງການແມັກຈະສືບຕໍ່ຈັດຕັ້ງປະຕິບັດພາລະບົດບາດອັນສຳຄັນໃນການຊ່ວຍເຫຼືອບັນດາຊຸມຊົນຢູ່ໃນແຂວງຊຽງຂວາງ ໃຫ້ສາມາດເຂົ້າເຖິງພື້ນທີ່ດິນຢ່າງປອດໄພ, ພ້ອມທັງປະກອບສ່ວນເຂົ້າໃນວຽກງານບຸລິມະສິດແຫ່ງຊາດໃນການສຳຫຼວດ, ກວດກູ້ ແລະ ການໂຄສະນາສຶກສາຄວາມສ່ຽງໄພ. ໃນຂະນະດຽວກັນ, ວຽກງານເຫຼົ່ານີ້ຍັງເປັນການສົ່ງເສີມຄວາມປອດໄພຂອງຊຸມຊົນ ແລະ ການພັດທະນາທ້ອງຖິ່ນ. ລັດຖະບານແຫ່ງປະເທດສະຫະລັດອາເມລິກາ ໄດ້ໃຫ້ການສະໜັບສະໜູນການດຳເນີນວຽກງານຂອງອົງການແມັກ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ນັບຕັ້ງແຕ່ປີ 2003 ເປັນຕົ້ນມາ.